ກິນເຂົ້າແລງກັບຕຳບັກຫຸ່ງມື້ນີ້ ກັບສົ້ມໝູ. ມາເດີ ຜູ້ໃດຊິກິນນຳຂ້ອຍ. ໝູສັບ. You're really getting a sense of the pressures that were gonna start coming on Tiger and Earl and the father-son relationship that they've been so tight. Even though Earl taught him the mental toughness to tackle getting more golf, I'm not sure that Tiger was mentally tough enough to handle the pressures of fame. And ຜົວຂ້ອຍເປັນເບິ່ງຫຍັງບໍ່? To sort of escape. ປະຫວັດສາດ. I remember when he started ຂອງນັກຕີກອບ ປະຫວັດຂອງນັກຕີກອບ ບໍ່ແມ່ນປະຫວັດສາດ. That to me just kind of was odd. But then when I started kind of asking him more about Susan, ເຜັດແຊບ he said to me, ເຜັດ ເຜັດ. "Those issues don't know who I am down there." I thought there was so much truth in that statement, so much sadness in that statement. He loved the silence and the peace that he could find at the bottom of the ocean. He could just be. ເຜັດ. ກິນສົ້ມໝູເດີ ມາ ແຖມໄງ ແຊບປະ? ໂອ້ຍ ຮ້ອນແລ້ວນີ້ເອີຍ ຜົວຂ້ອຍມື້ຄືນສັ່ງສິ່ງ ຍ່າງຕຸ້ຍໆ ເມຍກິນເຂົ້າ ຕຸ້ຍຜູ້ດຽວ. ຕຳບັກຫຸ່ງໃສ່ບັກກອກ ໂອ້ ແຊບ ໃສ່ກຸ້ງພ້ອມເດ້ນີ້. ຢູ່ກັບມາມ່າສະບາຍດີເນຍ ກູສະບາຍດີດົນລະ. ແມ່ຂ້ອຍຕຳໄດ້ຫຍັງ ແຊບແຊບ. ອ້າ ເຜັດອັນນີ້ເອີຍ. Give me a bite. ເຜັດ. ສະບາຍດີ. ເຜັດວ່າເດີ ແຊບປະ? ແຊບ. ເອີ ດີປະ? ຕຳຫຸ່ງເຜັດ. ເຜັດນຳ. Yeah, but you good, you still can eat it. ທຳນີ້ແຫຼະ ເຜັດແຫຼະ. ດຽວກິນອີກ ມີກຸ້ງພ້ອມເດ້ນີ້ ຄຳໜຶ່ງກ່ອນ ເຮົາຊິໄປ ຊິບາຍບາຍ. ນີ້ເຂົາມັກຕຳກຸ້ງ ກຸ້ງສົດ. ບໍ່ຮູ້ວ່າພີ່ນ້ອງທ່ານຜູ້ຊົມແຕ່ລະຄົນ ໂອ້ຍ ເຜັດແລ້ວ. ເອີ ເຜັດ sorry ບອກເຂົາວ່າເຜັດແລ້ວ ເພິ່ນວ່າ ກິນເຂົ້າແລງກັບຫຍັງ? ແຕ່ຂ້ອຍຢາກກິນຕຳບັກຫຸ່ງມື້ນີ້ກັບສົ້ມໝູ. ຄັບ. ບເນາະ. ອີກຈັກໂຕວະ ຊິກິນຈັກແຕ່ໂຕດຽວ.